ສະບາຍດີເນາະ, ໃນຄລິບວິດີໂອນີ້ ຂ້າພະເຈົ້າຈະມາເວົ້າເລື່ອງທະຫານຄືເກົ່າເນາະ, ກໍຄືເປັນທີ່ໜ້າຍິນດີສຳລັບກອງທັບປະຊາຊົນລາວເນາະ ທີ່ມີນາຍພົນທີ່ເປັນແມ່ຍິງລາວນີ້ເຖິງສາມທ່ານເນາະ ທີ່ໄດ້ຮັບການເລື່ອນຊັ້ນເປັນພົນຈັດຕະວາເນາະ. ວ່າຊິມີຜູ້ໃດແດ່ນັ້ນ ເຮົາມາຟັງນຳກັນເລີຍເນາະ. ໃນວັນທີ 27 ກັນຍາ ປີ 2024 ລັດຖະບານ ກໍຄືກະຊວງປ້ອງກັນປະເທດ ໄດ້ປະກາດເລື່ອນຊັ້ນນາຍພົນໃຫ້ກັບກອງທັບປະຊາຊົນລາວເນາະ. ໃນນັ້ນມີນາຍພົນທີ່ເປັນແມ່ຍິງເນາະ ສາມທ່ານ ທີ່ຂຶ້ນຊັ້ນຈາກພັນເອກເປັນພົນຈັດຕະວາ ກໍຄືຜູ້ທີໜຶ່ງ ພົນຈັດຕະວາ ນາງ ໄພວອນ ອິນທະບຸດ ຫົວໜ້າຫ້ອງການສະຫະພັນແມ່ຍິງກອງທັບ. ສອງ ພົນຈັດຕະວາ ນາງ ທອງສີ ວົງພະຈັນ ຫົວໜ້າກົມຮັກສາສຸຂະພາບສູນກາງ ຫ້ອງວ່າການກະຊວງປ້ອງກັນປະເທດ ແລະ ສາມ ພົນຈັດຕະວາ ນາງ ມະນີລອນ ສຸລິຍະແສງ ຫົວໜ້າການເມືອງໂຮງໝໍ 103 ສູນກາງ. ອັນນັ້ນແມ່ນແມ່ຍິງສາມທ່ານເນາະ ທີ່ໄດ້ຮັບການເລື່ອນຊັ້ນຈາກພັນເອກເປັນພົນຈັດຕະວາ. ຖືວ່າເປັນປະຫວັດສາດໜ້າໃໝ່ຂອງກອງທັບປະຊາຊົນລາວເຮົາເນາະ ທີ່ມີແມ່ຍິງເປັນນາຍພົນເຖິງສາມທ່ານ. ສຳລັບຄລິບວິດີໂອນີ້ ທ່ານມີຄວາມຄິດເຫັນແນວໃດນັ້ນ ກໍຂໍໃຫ້ກົດໄລ, ກົດແຊ ແລະ ຄອມເມັນນຳກັນເບິ່ງເນາະ. ຂໍຂອບໃຈ.